າຍດີເດີ ເຮັດລາບປາ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາເຮັດລາບປາພີ່ນ້ອງ ລາບປາກິນເຂົ້າເພນເນາະ. ປາ ລາບປາຕອງເດ້ພີ່ນ້ອງ. ແມ່ລາວຊິເຮັດລາບປາໄປກິນຢູ່ອັນນັ້ນ ຢູ່ຄົວພີ່ນ້ອງ ເຮົາຍາມຄົວເນາະ ມື້ສຸດທ້າຍມື້ນີ້ ກິນລາບປາຊຸມກັນ ອີແມ່ວ່າ ເພນຂາຍໄດ້ ຍັງບໍ່ທັນໄດ້ກິນຢູ່ພີ່ນ້ອງ ຍັງຫາກະເຮັດ. ແມ່ນ ໃສ່ໂທຫາພໍ່ໂຕ ຊິມເບິ່ງ ເຄິ່ງຄົກພຸ້ນເດ້ພີ່ນ້ອງ. ອີພໍ່ໄປໃສ? ເຮັດປ້າຍໂຮງຮຽນ. ໂອ້ ເພິ່ນເຮັດປ້າຍໂຮງຮຽນ ປ້າຍໂຮງຮຽນ ໂຮງຮຽນບ້ານເຮົາ. ໂອ້ ພໍດີເດ້ ແລ້ວ ແລ້ວພໍດີລາວມາ ເຮົາກໍໄປກິນ ເອົາໄປກິນຢູ່ຄົວພຸ້ນເດີພີ່ນ້ອງ ກິນຊຸມກັນຫຼາຍໆຄົນເນາະ ລາບປາຕອງ. ບໍ່ໄດ້ຖ່າຍຄລິບຫຼາຍມື້ແລ້ວພີ່ນ້ອງ ສາວຕີເປັນໄຂ້ ເປັນໄຂ້ຫວັດນີ້ແຫຼະ ໄຂ້ເຈັບຄໍເນາະ ຄ່ຳມາແລ້ວກໍຄີງຮ້ອນຄີງຫຍັງ ດຽວບໍ່ໄດ້ໄປໃສ ຢູ່ແຕ່ເຮືອນ. ມື້ນີ້ ມື້ວານກໍນັ່ງເຝົ້າຄົວເບິດມື້ພີ່ນ້ອງ. ໃສ່ໝາກພິກ ໃສ່ຄົບເບິດແລ້ວບໍ່? ຄືຍັງຂາວຢູ່ ມັນຂາວ. ວິທີເຮັດລາບປາແນວນີ້ເດີພີ່ນ້ອງ ຢູ່ຝັ່ງໄທເພິ່ນເຮັດຄືກັນຢູ່ບໍ່? ເຮົາຊິແບບວ່ານວດໃຫ້ມັນເປັນແບບ ຕຳໆ ແລ້ວກໍນວດໃຫ້ມັນເປັນແນວນີ້ເນາະ ເປັນຕົວ. ຄັນວ່າລາບປາບໍ່ຄືກ້ອຍເດີພີ່ນ້ອງ ລາບປາຕອງເນາະ. ໄປ ດຽວຊິອັນນີ້ກ່ອນ ກຽມຕັກຂອງກິນກັນເດີ. ແລ້ວແຫຼະພີ່ນ້ອງ ລາບປາເນາະ ລາບປາຕອງ ແຂນອັນຕັນຢູ່ ວັນມາມັນຊິເດ ໄປກິນເພນ. ອູ້ ທ່ານັ່ງລາວໃຫຍ່ ອັນນີ້ເຮັດກິນ. ອັນນີ້ກໍນ້ຳຕົ້ມເນາະພີ່ນ້ອງ ຕົ້ມແບບພວກໜັງພວກຫຍັງມັນນະນະ. ເອົາມາອີກຕິ ຜ້າໜຶ່ງ ກຽມ ຜ້າດຽວ ແລ້ວໄດ໋ພີ່ນ້ອງ. ລາບປາ ເຮົາມີເມນູລາບປາ ສອງຖ້ວຍສອງພາເດ້ເນາະ ເຮັດສອງພາ ເພາະວ່າຜູ້ໃຫຍ່ເພິ່ນມາກິນນຳກັນຫຼາຍຄົນພີ່ນ້ອງ. ເພິ່ນມາແຕ່ເຮັດອັນນັ້ນ ປ້າຍໂຮງຮຽນ ແລ້ວກໍຊິມາກິນເຂົ້າຢູ່ຄົວເນາະ. ອີແມ່ລາບປາ ພໍກັນກິນຢູ່ບໍ່ເດ? ໄປ ຍໍໄປ. ເອີ ກໍຫຼາຍຕົວະ ເຕັມສະເດັງຢູ່ແບບ ເອີ ປົງຫັ້ນແຫຼະ ບໍ່ຄວາມດອກ. ໄປ ຍໍພາເຂົ້າກ່ອນພີ່ນ້ອງເອີຍ. ເອົ້າ ຂ້ອຍງອມອັນນັ້ນຄົກໄວ້ດີ ຈະຄ່ອຍໄປເປີດອອກເນາະ. ເອົາຕັກເອົາໄປ ທີ່ມັນບໍ່ພໍ ທີ່ສັ່ງນີ້ຊິພໍຢູ່ບໍ່? ກໍຕັກໃສ່ເຮີ້ຍ ຕັກໄປເຮີ້ຍ ຜູ້ຊາຍເຂົານີ້ ຕັກໃຫ້ມັນເຕັມຖ້ວຍບາດດຽວໂລດນະແມ່ ມັນຊິເປື້ອນຫຼາຍຖ້ວຍຫຼາຍບ່ວງ. ມັນເດອອກໄປ ດຽວເທົ່ານັ້ນນະ. ມາເດີພີ່ນ້ອງ ກິນລາບປານຳກັນເນາະ ລາບປາຕອງແຊບໆ ໂລດນີ້ ສີມືຄຸນແມ່. ປະ ມາເດີພີ່ນ້ອງ ສາວມິມີກໍມາຄືກັນ. ບໍ່ ເຂົາບໍ່ເອົາ ມິມີ ຈະ ຈະ ສະບາຍດີບໍ່? ຈະ ສະບາຍດີປ້າລຸງນະ ຈ້າກ່ອນ ຈ້າ ສະບາຍດີປ້າລຸງນະ ຈ້າ. ຈະຊັກ ເອົາມາຫຼາຍຕິ ເຜົາເອົາໄປໃຫ້ຜູ້ຊາຍເຂົາ. ກິນເຂົ້າຢູ່ຄົວພີ່ນ້ອງມື້ນີ້ ເຮັດອັນນັ້ນ ງົວເນາະ ຍາມມື້ສຸດທ້າຍ. ໂອ້ຍເນາະ ພາກັນນັ່ງຢູ່ເຮີ້ຍ ຕຽງກໍດີ. ພຸ້ນພີ່ນ້ອງ ຜູ້ໃຫຍ່ເພິ່ນນັ່ງກິນຢູ່ພຸ້ນເນາະ. ຍາມຄົວມື້ສຸດທ້າຍກໍໄດ້ເຮັດລາບປາຊະມື້ນີ້. ດຽວໄປເບິ່ງເນາະ. ອ້າ ຕຽງ ຕຽງບໍ່ພໍກັນນັ່ງຊ້ຳ ຄົນມັນຫຼາຍກວ່າພາເຂົ້າບໍ່ຈັກ. ປ້າ ຢືນເອົາ ຢືນເອົາ ເຂົ້າເພນພີ່ນ້ອງ ສະບາຍດີພີ່ນ້ອງ ເຂົ້າເພນ. ຜູ້ໃຫຍ່ເພິ່ນມາແຕ່ເຮັດອັນນັ້ນ ປາຕອງພີ່ນ້ອງ ຂາຍແດ່ ຂາຍແດ່ ແຊບ. ມາແຕ່ເຮັດອີຫຍັງເກາະ ເຮັດ ປະຕູໂຂງໂຮງຮຽນ ເຮັດປະຕູໂຂງໂຮງຮຽນ ໂຮງຮຽນບ້ານເຮົາເອງ. ນີ້ແຫຼະ ບໍ່ກ່ຽວກັບວຽກໝໍບໍ່ນີ້ ຍັງມາກິນ ມັນເຮັດກິນມັນວ່າ ຕອນເຊົ້າໆ ຂຶ້ນໄປເບິ່ງ ຈະນັດແຕ່ຄືວ່າໄປກິນຢູ່ຜູ້ກັບອີແມ່ຜູ້ ຜູ້ໃຫຍ່ເພິ່ນ ຕຳບັກຫຸ່ງ ບ່ວງບໍ່ພໍກັນບໍ່? ພໍ ພໍ ຕາດນ້ອຍໂພດເນາະ. ເອີ ນອນແລ້ວ ລາວກໍນອນຢູ່ຫັ້ນແຫຼະ. ກິນນະ. ເນຍມັນຫາຍໄປດາວ. ໄປພີ່ນ້ອງ ເມຍມັນຫາຍ ມັນກິນເຂົ້າແລ້ວບາດ. ເອື້ອຍເຕ້ຍຄືບໍ່ເອີ້ນຜົວເຈົ້າ? ມາພີ່ນ້ອງ ເຮົາຊິມານັ່ງກິນຢູ່ນີ້ເນາະ. ອໍ ຫຼອດໄປຫຼອດມາຢູ່ນີ້ແຫຼະ. ມາ ມາ ມາ. ໄຄຢູ່ຊະຕິສະ? ບໍ່ ບໍ່ໄຄດອກ. ແຊບບໍ່? ແຊບ. ຈ້າ ແຊບບໍ່? ໃຜລະເຮັດນີ້? ແມ່. ເຂົາບໍ່ເຮັດດອກລາບປາ ເຂົາເຮັດບໍ່ເປັນ ບໍ່ປິວ ຢ້ານບໍ່ແຊບ. ຕຳໃຫ້ໄດ້ຢູ່. ຜົມ ເອີ ຜົມໃຜບໍ່ໄດ້ມັດຫັ້ນ. ໃສ່ສາວສະຫຍຸຍ. ໂອ້ຍ ລູກສາວໃຜວ່າຊູນີ້ຊູ ລູກສາວໃຜວ່າຊູນີ້ຊູ. ມັນນອນຢູ່ຕຽງແລ້ວ ເອີ້ນລາວຢູ່. ເອີ້ນມັນຢູ່ບໍ່ລະ? ເອີ້ນມາ ເອີ້ນພໍ່ມຶງຫັ້ນ. ແຊບຢູ່ ເຍັ່ຍໆຢູ່ພີ່ນ້ອງ ລູກຕະຫຼາດເນາະ. ໂອ້ຍ ສະບາຍດີປ້າລຸງແດ່. ເອົາ ບໍ່ເຮັດເຜັດເນາະ. ໂອ້ຍ ບັນຍາກາດຢູ່ຄົວພີ່ນ້ອງ. ມັນເຈັບວ່າຊັ້ນ ມັນນຳມີນ ມັນນຳ ອົ້ນບໍ່? ມັນເຈັບຈົນແກ້ມມັນແດງ. ເອີ ມັນນຳມີນ ມັນນຳ. ໄປພີ່ນ້ອງ ແລ້ວໄປກິນເຂົ້ານຳກັນກ່ອນເດີ. ເອົາລູກ ເອົາ. ໄວ້ລົງຄລິບຫຼາຍມື້ບໍ່ປີເອີຍ ຈັກເຂົາຊິເຮັດອີ່ຫຍັງແຕ່ລະມື້. ໂອ້ຍ ກິນເປັນບໍ່ເພິ່ນເນາະ ນີ້ເນາະ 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 ແກ້ມໃຫຍ່ໆນີ້ເນາະ. ບອບบี้ກິນ ກິນດີໆ ແຊບໆ ນົວໆ ບອບบี้ ແຊບຫຼາຍແຕ່ເຂົ້າມັນບໍ່ພໍກິນ. ເອີ ນາງສະຍຸຍລະຍັງນັ່ງຕັ່ງມັນຕ່ຳ ມັນບໍ່ເຖິງ. ກິນເຂົ້າເພນນຳກັນເດີພີ່ນ້ອງ. ມາເດີພີ່ນ້ອງ ແຊບໆ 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 ປາແຊບໆເດີ. ແຊບ ຈັກພໍ່ກໍກິນຫຼືບໍ່ທາງນະ ແຊບໆ. ປາໂຕໜຶ່ງບໍ່ແມ່? ອີ່ພໍ່ລາວໃສ່ໝ້ອງກໍບໍ່ຄ່ອຍຫຼາຍ ພໍໄດ້ແຕ່ກິນພີ່ນ້ອງເອີຍ. ໄດ້ແຕ່ປາປາກເນາະ ປາປາກມັນກໍລາບບໍ່ເປັນ ປາປາກປາຕອງ. ວ້າວ ລູກໃຜເນາະ ມັນເຂີນ. ອີ່ມແລ້ວບໍ່? ໂອ້ ພີ່ນ້ອງ ອີ່ຫຍັງ ອີ່ຫຍັງຢູ່ພຸ້ນ ຈັກລູກຈັກເຕົ້າລາວກອມ ທາງນີ້ກໍດີ. ສະບາຍດີ ກິນເຂົ້າເດີ ລາບປາຕອງ. ຍາມກວ່າມື້ສຸດທ້າຍກິນລາບປາເນາະ ມາຫາໂຊກລາບມື້ສຸດທ້າຍ. ໂຊກມາ ໂຊກມາ ມັນເປັນໂຊກເປັນລາບຫຼາຍມື້ສຸດທ້າຍ. ມັນຊິໂຊກຊິລາບຢູ່ບໍ່ເນາະ ມື້ນີ້ເນາະ. ຮ້ອນແດດອີ່ຫຼີພີ່ນ້ອງເອີຍ ເບິດຍາມໜາວເລີຍເນາະ ເຊົ້າໜາວໄດ໋ ຮ້ອນເປັນຮ້ອນບາດນີ້. ສະບາຍດີເດີພີ່ນ້ອງ ຫຼານເນາະ ສາວມີມີ ກົ້ມລົງສະບາຍແດ່ ໝູ່ແດ່ ໝູ່ສະບາຍແດ່. ເອີ ພີ່ນ້ອງ ເປັນຕາຊັງອີ່ຫຼີ. ຕີຕັງວ່າສາວຕີບມີລູກເດີ ຄົນຮູ້ແບບນີ້ເດີ ຄຳຮູ້ເດີ. ໄປ ດຽວໄປເບິ່ງບັນຍາກາດຢູ່ຄົວພີ່ນ້ອງ ນ້ຳບົກຫຼາຍໆ ເຫຼືອອັນນັ້ນເນາະ ຄົວກໍຊິແບບວ່າສູງແດ່ ຄັນນ້ຳບົກພີ່ນ້ອງ. ໄປຫາຍ່າງໄປເບິ່ງ ສາວຕີບບໍ່ທັນໄດ້ກິນເຂົ້າເດີ ມັນຢາກປານໃດພີ່ນ້ອງ. ດຽວພາເບິ່ງບັນຍາກາດຢູ່ຄົວ. ສາວຕີບຕົກໃຈເບິດ ຍ່າງມາເຫັນກັບໂກ້ນີ້ເດ້ ນີ້ເຫັນບໍ່? ວ້າຍ ຕົກໃຈເບິດ ຄິດວ່າໂຕອີ່ຫຍັງນີ້ ຫຼາຍໆນີ້ພີ່ນ້ອງນີ້. ເຮີ້ຍ ເກືອບມັນໂດດຄາບຄໍຂ້ອຍ. ນີ້ ພາເບິ່ງບັນຍາກາດຢູ່ຄົວພີ່ນ້ອງ. ວ້າວ ຄົວນ້ຳບົກຫຼາຍເລີຍເນາະ ນ້ຳເຊບົກຫຼາຍເລີຍພີ່ນ້ອງ. ຄົວກໍຊິສູງເນາະ ບັດນີ້ ຮອດຍາມແລ້ງເລີຍພີ່ນ້ອງເອີຍ. ຄົວມັນກໍຊິແບບວ່າລັງເນາະ ຂີ້ກໍຊິເຄີງເຄີງເຄີງແບບນີ້ ແບບວ່າໄມ້ມັນຍຸບຫັ້ນນະພີ່ນ້ອງ ໄມ້ມັນເບົາເລີຍເນາະ ມັນຕາກແດດເຖິງ. ເອີຍ ບັນຍາກາດຢູ່ຄົວເຢັນດີເນາະ ຢູ່ແຄມເຊ ເດັກນ້ອຍມັນລົງອາບນ້ຳ ຕາກແດດອາບນ້ຳພຸ້ນ. ໄປ ດຽວເຮົາໄປກິນເຂົ້າກ່ອນ ໃຫ້ແມ່ ໃຫ້ບ່າວປີກິນກ່ອນ ເປັນຂ້າລູກເພິ່ນພີ່ນ້ອງ. ນັ່ງຫຼິ້ນຢູ່ຄົວ ບັນຍາກາດບັດນີ້ ບໍ່ໄດ້ໄປໃສ ຢູ່ແຕ່ບ້ານພີ່ນ້ອງເອີຍ. ຈ້າ ອ້າຍ ວະ ອ້າຍ ມັນຍິ້ມງາມແທ້ວະເຮີ້ຍ. ເພິ່ນ ຂີ້ຄໍ ໄອ້ ປິ່ນໜ້າມາ ປິ່ນໜ້າມາ. ເຮີ້ຍ ນາເດດ ຊື່ນາເດດພຸ້ນເດ້ພີ່ນ້ອງ ນາເດດ ນາເດດ. ເຂີນ. ຫວານຢູ່ບໍ່? ຫາ ແຕ່ລະມື້ພໍໄດ້ກິນຢູ່ບໍ່? ເອີ ພີ່ນ້ອງ ເພິ່ນໃສ່ໝ້ອງເນາະ ອີ່ພໍ່ກໍມາໃສ່ຄືກັນ ເຫັນພໍໄດ້ປີ້ງຢູ່. ປາສະກາງ ປາປາກ ພີ່ນ້ອງ ໂຕໃຫຍ່ເນາະ ແນມເປັນຂາວໆ ແລ້ວກໍຊິເປັນປອມໝ້ອມເດີພີ່ນ້ອງ. ນີ້ ຍາມແລງມາກໍໃສ່ເນາະ ຍາມເຊົ້າກໍຍາມ ຕາເວັນຕົກພູເປັນທ້ອງຟ້າສີແດງໆ ພີ່ນ້ອງ. ອາຊີບຂອງບ້ານເຮົາກໍພໍໄດ້ແຕ່ຫາປູປາເນາະພີ່ນ້ອງກິນ ບໍ່ຄ່ອຍໄດ້ອອກຕະຫຼາດປານໃດ. ຄັນບໍ່ມີກິນຈັ່ງອອກຕະຫຼາດພີ່ນ້ອງ. ຍາມແລ້ງກໍຈັ່ງຊີ້ແຫຼະ ຫາປູຫາປາເນາະ ຍາມຝົນກໍອອກເຂົ້າປ່າຫາເຫັດຫາໜໍ່ໄມ້. ຊີວິດບ້ານນອກພີ່ນ້ອງ ແຕ່ລະມື້ບໍ່ໄດ້ເຮັດອີ່ຫຍັງດອກ. ມື້ນີ້ຍາມຄົວພີ່ນ້ອງ ບໍ່ທັນໄປເບິ່ງອັນນັ້ນ ກະຄູ່ເງິນເຮົາຊ້ຳເນາະ ວ່າຈັກໄດ້ເທົ່າໃດມື້ນີ້. ເມື່ອວານນີ້ກໍຍາມກໍບໍ່ໄດ້ປານໃດພີ່ນ້ອງ ເພາະວ່າຊ່ວງນີ້ຈັກເຂົາເຈົ້າຊິໄປໃສແຫຼະເນາະ ຄົນທ່ຽວກໍດີ ບໍ່ມີຫຍັງຊິເຮັດຊິຫາເດ້. ວ້າວ ບັນຍາກາດດີພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ. ນຸ່ງກະໂປງມາ ນຸ່ງຫຍັງ ໂອ້ ຊົງຜົມມານີ້. ສະບາຍດີນີ້ ສະບາຍດີນະ ສະບາຍດີ ເອົາ ສະບາຍດີ ວ້າຍ ມີແຕ່ຜູ້ງາມໆ. ລົດມາເລີຍພີ່ນ້ອງ ເບິ່ງເດີ ໄລ່ມັນແດ່ ໝານ້ອຍຕົວ ໝາຕົວນັ້ນ ໝູ່ບ້ານນີ້. ໂອ້ ຄ່ະພີ່ນ້ອງ ຫາຢູ່ບໍ່ມື້ນີ້? ຈະ ຈະ ລູກເຕົ້າເຫຼົ່າກອງ. ມື້ນີ້ບໍ່ໝານປານໃດເນາະ ງຽບໆ ຕອນເຊົ້າໆ ສວຍໆ. ຄ່ຳມາກໍມີອີກບໍ່? ຄົນເຂົາຕິດນະ ເຂົາເມືອແລ້ວບໍ່? ງາມກວ່າແລ້ວກໍຊິມາເຮັດກິນພີ່ນ້ອງເອີຍ. ນັບແລ້ວບໍ່ເງິນນີ້? ມາພີ້ຕິ ເອົາມານັບຕິ ຈັ່ງແຈ້ງພີ້ມາ. ໂອ້ຍ ນັບຢູ່ພີ້. ນັບໃຫ້ພີ່ນ້ອງເບິ່ງ ແຕ່ວ່າ ມາ ມາ ເອື້ອຍຕຽມມານັບເງິນເບິ່ງ ດຽວຂ້ອຍຊິໄປເບິ່ງເງິນພີ່ນ້ອງ. ມານັບ ມານັບ. ໂອ້ ມີໃບແສນຢູ່ບໍ່? ຄືວ່າໄຕ້ໄຟນີ້ ມືດເດ້. ມັນແຈ້ງຢູ່ບໍ່? ນັບເງິນຍາມຄົວພີ່ນ້ອງ ບໍ່ໄດ້ເງິນພີ່ນ້ອງເອີຍ ໄດ້ມີແຕ່ໃບລະ 1000 2000 ເນາະ 1000 ກີບ. ຕາເວັນຕົກພູພີ່ນ້ອງເອີຍ ບ້ານຢູ່ເມືອງ. ເບິດແລ້ວ ສ່ອງຫາບໍ່ເຫັນ ສ່ອງຫາບໍ່ເຫັນ ເບິດແລ້ວ. ເດ້ ຄືໄດ້ໜ້ອຍແທ້ເນາະມື້ນີ້ ຕັ້ງບໍ່ໝານອີ່ຫຼີ. ບາງມື້ກໍໄດ້ພີ່ນ້ອງ ບາງມື້ກໍບໍ່ໄດ້ເນາະ ເປັນນຳມື້ຄືກັນ. ບາງຄົນເຂົາທ່ຽວ ບາງຄົນເຂົາກໍບໍ່ ເປັນນຳມື້. ບາງນີ້ວັນສິນ ເຂົາກໍ ບາງທີເຂົາກໍບໍ່ໄປໃສ ບໍ່ໄດ້ໄຕ່ທູບໄຕ່ທຽນຊ້ຳເນາະ. ກໍໄປໄຕ່ຕິ. ເຂົາມາໄຕ່ຫຍັງ ໄຕ່ຫຍັງ ເຈົ້ານ້ຳແດງ ໃຫ້ຄືໄຕ່ຢູ່ ບໍ່ຈັ່ງໃດ. ນັບມາຈັກແສນແລ້ວ? 30. ເອີ ເອົາໄວ້ເຂົາທອນຕົວນັ້ນ ປະມານ 3-4 ແສນພີ່ນ້ອງ ແມ່ນບໍ່? ເອີ ນີ້ 5 ແສນເນາະ 5 ແສນ 2 ແສນ 3 ແສນ 4 ແສນ 5 ແສນ ພີ່ນ້ອງ ມື້ນີ້ ໂອ້ຍ ບໍ່ໝານເນາະ. 5 ແສນ. ແມ່ນບໍ່? ແສນປາຍ ແສນປາຍເທົ່າໃດ? ແສນ 15 ປາຍມັນກໍ ປາຍ 10 ພັນບໍ່? ບ້ານນີ້ 30 ໃຊ່ວ່າ ໄປ ເຮົາຊິເມືອຫາເຮັດກິນ.